າດທີ 2 ທັນວາ ໄດ້ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢູ່ທີ່ແຂວງໄຊສົມບູນ, ຄະນະກຳມະການງານເທດສະການອາຫານ ແລະ ຕະຫຼາດນັດວາງສະແດງສິນຄ້າ ໄດ້ຈັດງານແຂ່ງຂັນເທດສະການອາຫານຂຶ້ນ ໃນຕອນເຊົ້າຂອງວັນທີ 2 ທັນວາ 2025 ນີ້ ຢູ່ທີ່ເດີ່ນສາທາລະນະຫໍຫຼັກເມືອງ ໂດຍການເປັນປະທານຂອງທ່ານນາງ ເພັດສະໄໝ ໂພໄຊຍະວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ໃຫ້ກຽດເຂົ້າຮ່ວມໂດຍທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງໄຊສົມບູນ, ພ້ອມດ້ວຍຄະນະກຳມະການຕັດສິນການແຂ່ງຂັນ, ຕະຫຼອດຮອດໜ່ວຍງານສະຫະພັນແມ່ຍິງ, ບັນດາພະແນກການອ້ອມຂ້າງແຂວງ, ໜ່ວຍສະຫະພັນແມ່ຍິງເມືອງອະນຸວົງ ແລະ ຕົວແທນຈາກຮ້ານອາຫານກໍໄດ້ເຂົ້າຮ່ວມຫຼາກຫຼາຍ. ໃນໂອກາດນີ້, ທ່ານນາງ ເພັດສະໄໝ ໂພໄຊຍະວົງ ໄດ້ມີຄຳເຫັນຕໍ່ພິທີ, ເຊິ່ງທ່ານໄດ້ໃຫ້ຮູ້ວ່າການຈັດງານແຂ່ງຂັນເທດສະການອາຫານປະຈຳປີ 2025 ນີ້ ກໍເພື່ອເປັນການອະນຸລັກ ແລະ ສົ່ງເສີມວັດທະນະທຳ, ຮີດຄອງປະເພນີລາວ, ອາຫານທີ່ເປັນເອກະລັກຂອງຊາວແຂວງໄຊສົມບູນ ທີ່ຄວນອະນຸລັກຮັກສາໄວ້ຄຽງຄູ່ກັບຄົນລາວຕະຫຼອດໄປ, ທັງເປັນການໂຄສະນາເຜີຍແຜ່ອາຫານທີ່ເປັນເອກະລັກຂອງແຂວງ, ທັງເປັນການສ້າງຄວາມສາມັກຄີພາຍໃນເອື້ອຍນ້ອງແມ່ຍິງໃຫ້ແໜ້ນແຟ້ນຍິ່ງຂຶ້ນ. ນອກນີ້, ທ່ານຍັງໄດ້ຮຽກຮ້ອງມາຍັງຜູ້ທີ່ເຂົ້າຮ່ວມການແຂ່ງຂັນ ແລະ ບັນດາອະນຸກຳມະການ ຈົ່ງເຊີດຊູຄວາມຮັບຜິດຊອບໃນການສະແດງຝີມືການປຸງແຕ່ງອາຫານຂອງຕົນ ແລະ ການຕັດສິນໃຫ້ຄະແນນໃຫ້ປະຕິບັດຕາມມາດຕະຖານທີ່ໄດ້ກຳນົດໄວ້. ເຊິ່ງການແຂ່ງຂັນປຸງແຕ່ງອາຫານໃນຄັ້ງນີ້ ມີຕົວແທນເຂົ້າຮ່ວມທັງໝົດ 18 ພາກສ່ວນ, ເຊິ່ງທັງ 18 ພາກສ່ວນຈະໄດ້ປຸງແຕ່ງອາຫານໃຫ້ແກ່ຄະນະກຳມະການຊິມ, ພ້ອມທັງຕັດສິນຈາກຄວາມແຊບ, ຄວາມສະອາດທີ່ຖືກຫຼັກອະນາໄມ ແລະ ຄວາມສວຍງາມໃນການຕົບແຕ່ງ. ພ້ອມດຽວກັນນີ້, ຄະນະກຳມະການໄດ້ຮັບຊິມອາຫານ ແລະ ລົງຄະແນນໃຫ້ແຕ່ລະພາກສ່ວນ ເພື່ອຄັດເລືອກເອົາຜູ້ທີ່ວ່າຊະນະເລີດ, ເຊິ່ງຜົນການຕັດສິນລາງວັນທີ 1 ໄດ້ແກ່ ຮ້ານອາຫານນາງຄຳ ໜຶ້ງໄກ່ລາດສະໝຸນໄພ, ເຊິ່ງໃຫ້ກຽດມອບລາງວັນໂດຍທ່ານນາງ ເພັດສະໄໝ ໂພໄຊຍະວົງ ຈຳນວນ 5 ລ້ານກີບ. ລາງວັນທີ 2 ໄດ້ແກ່ ຮ້ານຂາຍຂອງກິນສຸກ ນາງໄຊ ເອາະກະປູນາ ໃຫ້ກຽດມອບໂດຍທ່ານນາງ ສາຄອນ ຮຸ່ງບຸນຍວງ ຄອບຄົວການນຳຂອງແຂວງ ຈຳນວນ 4 ລ້ານກີບ. ລາງວັນທີ 3 ໄດ້ແກ່ ຮ້ານອາຫານນາງຄຳພາ ໜຶ້ງປາສະໝຸນໄພ ໃຫ້ກຽດມອບໂດຍທ່ານນາງ ຄຳສີ ສິດທິວໍລະດາ ຈຳນວນ 3 ລ້ານກີບ ແລະ ອີກ 15 ພາກສ່ວນແມ່ນໄດ້ຮັບລາງວັນຊົມເຊີຍ ໃຫ້ກຽດມອບໂດຍທ່ານນາງ ບຸນທະວີ ສິງວິໄລ ຈຳນວນ 500,000 ກີບ. ພ້ອມດຽວກັນນີ້, ງານວາງສະແດງສິນຄ້າຕະຫຼາດນັດ ໄດ້ມີຫຼາຍພາກສ່ວນນຳເອົາສິນຄ້າທີ່ເປັນທ່າແຮງຂອງຕົນ, ຜົນຜະລິດໄດ້ມາວາງສະແດງ ແລະ ຈຳໜ່າຍໃຫ້ແກ່ຜູ້ທີ່ວ່າມາທ່ຽວຊົມ, ຊື້ສິນຄ້າ, ຕະຫຼອດຮອດປະຊາຊົນບັນດາເຜົ່າພາຍໃນແຂວງອີກດ້ວຍ. ທັງນີ້ກໍເພື່ອເປັນການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ເຊິ່ງເປັນແລນມາກແຫ່ງໃໝ່ຂອງນະຄອນຫຼວງວຽງຈັນ, ຄວາມສຸກທີ່ວ່າເລີ່ມຕົ້ນໄດ້ທີ່ນີ້. ເຊິ່ງອີງຕາມການແຈ້ງການສະບັບເລກທີ 8622/ຍທຂ ນວ ລົງວັນທີ 19 ພະຈິກ 2025 ກ່ຽວກັບການກໍ່ສ້າງໂຄງການພັດທະນາແຄມຂອງຂອງພາກລຸ່ມສວນດອນຈັນ ເຂດສາມແຍກລຸ່ມ ຮູບປັ້ນເຈົ້າອະນຸວົງ ຫາຫຼັງດອນຈັນພາເລດ ລຽບແຄມຂອງ. ໂຄງການພັດທະນາເຂດແຄມຂອງພາກລຸ່ມສວນດອນຈັນ ບໍລິຫານໂດຍບໍລິສັດອິນເຕີເວຍ ບໍລິຫານອະສັງຫາລິມະຊັບ ຈຳກັດຜູ້ດຽວ ຕາງໜ້າກຸ່ມບໍລິສັດໂຄລາວ. ເຊິ່ງວ່າຂໍແຈ້ງມາຍັງພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ແລະ ຊາວຄ້າຂາຍໃນເຂດແຄມຂອງເມືອງສີສັດຕະນາກ ນະຄອນຫຼວງວຽງຈັນ, ເຊິ່ງໃນລະຫວ່າງວັນທີ 17 ພະຈິກ 2025 ເນາະ ຮອດທ້າຍປີ 2026 ແມ່ນຈະໄດ້ມີການລົງມືກໍ່ສ້າງໂຄງການພັດທະນາແຄມຂອງພາກລຸ່ມສວນດອນຈັນ ເລີ່ມແຕ່ເຂດສາມແຍກລຸ່ມ ຮູບປັ້ນເຈົ້າອະນຸວົງ ຫາຫຼັງດອນຈັນພາເລດ ລຽບແຄມຂອງ ເຊິ່ງເນື້ອທີ່ 31,500 ຕາແມັດ ເພື່ອກໍ່ສ້າງເປັນສູນລວມກິດຈະກຳເຂດທ່ອງທ່ຽວ, ສະຖານທີ່ທ່ອງທ່ຽວ, ອອກກຳລັງກາຍມວນຊົນ ແລະ ຈັດສັນສະຖານທີ່ຈອດລົດທົ່ວໄປ. ສະນັ້ນເນາະ ຈຶ່ງຂໍແຈ້ງມາຍັງພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ແລະ ຊາວຄ້າຂາຍໃນເຂດພື້ນທີ່ດັ່ງກ່າວ ແລະ ສັງຄົມທົ່ວໄປທີ່ວ່າຜ່ານໄປຜ່ານມາເນາະ ກໍຂໍໃຫ້ມີຄວາມຮ່ວມມື ແລະ ກໍຮັບຊາບໃຫ້ປະຕິບັດຕາມເຈົ້າໜ້າທີ່ເພິ່ນແນະນຳ ເມື່ອເຂົ້າໄປໃນເຂດບໍລິເວນດັ່ງກ່າວດ້ວຍ. ເຊິ່ງໂຄງການສວນດອນຈັນນີ້ແມ່ນກຳລັງດຳເນີນການກໍ່ສ້າງຢູ່ ແລະ ກະພັດທະນາເຂດແຄມຂອງພາກລຸ່ມສວນດອນຈັນ ໃຫ້ກາຍເປັນສູນລວມກິດຈະກຳສວນສາທາລະນະ, ເປັນບ່ອນອອກກຳລັງກາຍ, ເປັນຈຸດຊົມວິວຕາເວັນຕົກດິນແຄມແມ່ນ້ຳຂອງສວຍງາມເລີຍເນາະ ແລະ ສະຖານທີ່ ໃຫ້ບໍລິການຈອດລົດທີ່ວ່າສະດວກສະບາຍ ແລະກະປອດໄພ ແລະມີການສົ່ງເສີມກິດຈະກຳ, ຜະລິດຕະພັນ ແລະຮີດຄອງປະເພນີທັງພາຍໃນ ແລະຕ່າງປະເທດ. ເປົ້າໝາຍກໍຄືການສະໜັບສະໜູນໃຫ້ທຸລະກິດທ້ອງຖິ່ນ ຫຼືວ່າ SME ເນາະ ສ້າງໂອກາດການຈ້າງງານ, ປະກອບສ່ວນເຂົ້າໃນການຂະຫຍາຍໂຕທາງດ້ານເສດຖະກິດຂອງນະຄອນຫຼວງວຽງຈັນຢ່າງຍືນຍົງ. ເຊິ່ງໂຄງການພັດທະນາແຄມຂອງພາກລຸ່ມສວນດອນຈັນ ສະຖານທີ່ຕັ້ງລຽບແຄມແມ່ນ້ຳຂອງ ໃກ້ສວນເຈົ້າອະນຸວົງ ບ້ານທາດຂາວ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຂໍຂອບໃຈເນາະ. ເຊິ່ງບຸນກາເຟຊາ ແລະ ຜະລິດຕະພັນກະສິກຳພູພຽງບໍລິເວນເມືອງປາກຊ່ອງ ແຂວງຈຳປາສັກ ຈັດຂຶ້ນໃນວັນທີ 4 ຫາວັນທີ 7 ທັນວາ 2025 ທີ່ເດີ່ນອະນຸສາວະລີຂອງທ່ານ ສີທົນ ກົມມະດຳ ໃຫ້ກຽດເຂົ້າຮ່ວມຂອງທ່ານ ປອ ອາລຸນໄຊ ສູນນະລາດ ກຳມະການສູນກາງພັກ ເລຂາພັກແຂວງຈຳປາສັກ, ທ່ານນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ ຜູ້ວ່າການທະນາຄານແຫ່ງ ສປປ ລາວ, ທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີແຫ່ງ ສປປ ລາວ, ທ່ານ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ ປະທານຄະນະກຳມະການປົກຄອງແຂວງ, ທ່ານ ບຸນລິດ ເທບບຸນສູງ ກຳມະການພັກແຂວງ ເລຂາພັກເມືອງປາກຊ່ອງ. ເຊິ່ງມີການນຳຈາກສູນກາງ, ການນຳຈາກແຂວງເຊກອງ, ແຂວງອັດຕະປື, ແຂວງສາລະວັນ, ບັນດາທ່ານການນຳຂອງແຂວງຈຳປາສັກ, ການນຳຂອງເມືອງນະຄອນປາກເຊ, ພັນລະຍາການນຳ, ບັນດາທ່ານແຂກທີ່ຖືກເຊື້ອເຊີນພາຍໃນ ແລະ ຕ່າງປະເທດ, ຜູ້ປະກອບການ ແລະ ມວນຊົນກໍໄດ້ໃຫ້ກຽດເຂົ້າຮ່ວມ. ເຊິ່ງໃນພິທີ ທ່ານ ຄຳຂອດ ໝື່ນຫຼວງ ປະທານຄະນະກຳມະການປົກຄອງເມືອງປາກຊ່ອງ ໄດ້ກ່າວຕ້ອນຮັບແຂກ ແລະ ລາຍງານການກະກຽມຄວາມພ້ອມຂອງການງານ ເປັນຕົ້ນໃນງານບຸນກາເຟຊາ ແລະ ຜະລິດຕະພັນກະສິກຳພູພຽງບໍລິເວນ 2025 ຄະນະກຳມະການຈັດຕັ້ງໄດ້ກຳນົດຫົກກິດຈະກຳ ເພື່ອໃຫ້ມີງານມີຫຼາກຫຼາຍສີສັນ ແລະ ກໍມີຄວາມສຳຄັນຢ່າງເລິກເຊິ່ງ ກໍຄື ໜຶ່ງ ກິດຈະກຳທາງດ້ານສາສະໜາ ໄດ້ວາງກະຕ່າດອກໄມ້, ຈູດທູບທຽນ ຢູ່ອະນຸສອນສະຖານປະທານໄກສອນ ພົມວິຫານ, ອະນຸສາວະລີຮ່ວມສູ້ຮົບລາວຫວຽດ ແລະ ອະນຸສາວະລີທ່ານ ສີທົນ ກົມມະດຳ. ສອງ ກິດຈະກຳແຂ່ງຂັນກິລາ, ສິລະປະ ແລະ ການປະກວດນາງສາວທິດາກາເຟຊາ. ສາມ ກໍຄືກິດຈະກຳວາງສະແດງສິນຄ້າຜະລິດຕະພັນຕ່າງໆ ທັງພາຍໃນ ແລະ ຕ່າງປະເທດ. ສີ່ ກໍຄືກິດຈະກຳງານສຳມະນາວິທະຍາສາດ. ຫົວຂໍ້ທີໜຶ່ງ ກໍຄືຍົກສູງຄຸນນະພາບການຜະລິດກາເຟ, ການບົວລະບັດ, ການຮັກສາ. ຫົວຂໍ້ທີສອງ ກໍຄືທ່າແຮງການຜະລິດ, ການສົ່ງອອກກາເຟຊາພາຍໃນປະເທດ ແລະ ຕ່າງປະເທດ. ຫົວຂໍ້ທີສາມ ກໍຄືນະໂຍບາຍການເຂົ້າເຖິງແຫຼ່ງທຶນ SME ຫຼືວ່າທຸລະກິດຂະໜາດນ້ອຍເນາະ ແລະ ກາງ ແລະ ຫ້າ ກໍຄືກິດຈະກຳແຂ່ງຂັນຂົ້ວຊົງຊິມກາເຟ. ຫົກ ກໍຄືກິດຈະກຳທັດສະນະສຶກສາ ຢ້ຽມຢາມການຜະລິດຂອງຊາວສວນ ແລະ ບໍລິສັດ. ພ້ອມນີ້ກໍມີການຈັດວາງຮ້ານຈຳໜ່າຍສິນຄ້າຂອງຜູ້ປະກອບການທັງພາຍໃນ ແລະ ຕ່າງປະເທດ ກໍໄດ້ເຂົ້າຮ່ວມວາງສະແດງສິນຄ້າ ມີທັງໝົດ 72 ບູດ, ມີ 66 ຫົວໜ່ວຍ, ປະກອບມີຫົວໜ່ວຍທີ່ມາຈາກກຸ່ມສະຫະກອນຜູ້ຜະລິດ, ບໍລິສັດເກັບຊື້ ແລະ ສົ່ງອອກ, ສະມາຄົມກາເຟ, ສະມາຄົມຫັດຖະກຳ ແລະ ໂຮງງານອຸດສາຫະກຳປຸງແຕ່ງ, ທະນາຄານທຸລະກິດ, ທຸລະກິດຈຳໜ່າຍພາຫະນະ, ກຸ່ມສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼືວ່າ ໂອດອບ ນັ້ນເອງ. ເຊິ່ງທ່ານ ປອ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ ກໍໄດ້ໃຫ້ກຽດກ່າວເປີດງານຢ່າງເປັນທາງການ, ໂດຍຍົກໃຫ້ເຫັນການຈັດງານບຸນກາເຟຊາ ແລະ ຜົນຜະລິດກະສິກຳພູພຽງບໍລິເວນ ແມ່ນໜຶ່ງໃນ 12 ຂະບວນການສຳຄັນຂອງແຂວງ ແລະ ບັນດາກິດຈະກຳປິ່ນອ້ອມຕົວເມືອງຕ່າງໆ ທີ່ໄດ້ຈັດຕັ້ງປະຕິບັດແຕ່ປີ 2024 ເປັນຕົ້ນມາ ເພື່ອເປັນຂະບວນການຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ຢ່າງເປັນຂະບວນການຟົດຟື້ນໃນທົ່ວແຂວງ. ເປັນກິດຈະກຳໜຶ່ງທີ່ຄະນະກຳມະການປົກຄອງແຂວງ ນອກຈາກຈະໄດ້ກຳນົດເປັນວຽກບຸລິມະສິດສຳຄັນໃນການຈັດຕັ້ງປະຕິບັດຍຸດທະສາດການສົ່ງອອກຂະແໜງກາເຟ ແລະ ຜົນຜະລິດກະສິກຳ ເພື່ອແນໃສ່ການສົ່ງເສີມທ່າແຮງຄວາມສາມາດໃນການຜະລິດຕາມທິດຍືນຍົງ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ລະບົບການຄຸ້ມຄອງຄຸນນະພາບ ແລະ ການປະຕິບັດມາດຕະຖານສາກົນ ແລະ ກໍເພື່ອສົ່ງເສີມຄຸນລັກສະນະພິເສດຂອງຂະແໜງກາເຟ, ຜົນຜະລິດກະສິກຳໃຫ້ຂະຫຍາຍຕົວໃນອະນາຄົດ ແລະ ກໍເພື່ອສົ່ງເສີມຜູ້ປູກກາເຟ, ສົ່ງເສີມຜູ້ທີ່ວ່າຜະລິດກາເຟໃຫ້ພົບປະກັບຜູ້ຊື້ ແລະ ກໍຜູ້ຂາຍ ຕະຫຼອດຮອດການເຊື່ອມຕໍ່ໃສ່ຂະແໜງ ໃສ່ບັນດາໂອກາດໃໝ່ໃນລະດັບສາກົນນຳອີກ, ໂດຍສ້າງພື້ນຖານໃນການປັບປຸງຄວາມສາມາດແຂ່ງຂັນກັນຢູ່ພາຍໃນ ແລະ ກໍປັບປຸງໃຫ້ເຂົ້າເຖິງຕະຫຼາດການສົ່ງອອກກາເຟ ແລະ ຜົນຜະລິດກະສິກຳ. ຜົນສຳເລັດຈາກການຈັດງານບຸນກາເຟຊາ ແລະ ຜົນຜະລິດກະສິກຳພູພຽງບໍລິເວນໃນປີຜ່ານໆມາ ໄດ້ຊ່ວຍການຊຸກຍູ້ສ້າງສຳພັນເສດຖະກິດຢູ່ພາຍໃນ ລະຫວ່າງຜູ້ຜະລິດ ແລະ ກໍຜູ້ຈຳໜ່າຍ, ການສົ່ງອອກສົ່ງເສີມໃນຂະແໜງກາເຟລາວທີ່ວ່າມີລັກສະນະຟົດຟື້ນຫຼາຍຂຶ້ນ. ໃນໂອກາດການເຂົ້າຮ່ວມງານຄັ້ງນີ້, ຄະນະຜູ້ແທນໄດ້ທ່ຽວຊົມຮ້ານ ວາງສະແດງສິນຄ້າກາເຟ, ຊາ ແລະ ຜະລິດຕະພັນສິນຄ້າກະສິກຳ ແລະກະທ່ຽວຊົມສວນກາເຟເນາະ ແລະກະສວນໝາກໄມ້ຂອງຊາວກະສິກອນອີກດ້ວຍ. ເຊິ່ງຂໍຂອບໃຈຂ່າວພາບຈາກທ່ານ ຈັນທະວີສັກເນາະ ເຊິ່ງນັ້ນກໍເປັນຂ່າວດີໆ. ລັບໃນພິທີດັ່ງກ່າວເນາະ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 3 ທັນວາ 2025 ນີ້ ຢູ່ທີ່ເມືອງປາກຊ່ອງ ແຂວງຈຳປາສັກ ໄດ້ມີການຈັດພິທີປະກວດນາງສາວທິດາກາເຟຊາປະຈຳປີ 2025 ຢູ່ທີ່ສະໂມສອນຂອງເມືອງ ໂດຍການເຂົ້າຮ່ວມພາຍໃນພິທີເນາະ ເປັນປະທານຂອງທ່ານ ບຸນລິດ ເທບບຸນສູງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປາກຊ່ອງ, ທ່ານນາງ ແກ້ວດວງໃຈ ຂະຫຍົງໂຄດ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ແລະ ພ້ອມດ້ວຍມີທ່ານ ພາບ ໝື່ນຫຼວງ ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ, ບັນດາທ່ານໃນຄະນະກຳມະການຕັດສິນ, ພໍ່ແມ່ຜູ້ປົກຄອງ ແລະ ກໍນ້ອງນາງສາວທີ່ມາປະກວດຈາກ 10 ກຸ່ມບ້ານຂອງເມືອງ ກໍໄດ້ປະກວດເນາະ ທັງໝົດແມ່ນ 16 ນ້ອງນາງສາວ. ການປະກວດນາງສາວທິດາກາເຟຊາຂອງເມືອງປາກຊ່ອງປະຈຳປີ 2025 ກໍເພື່ອເປັນການຄັດເລືອກເອົານາງສາວຜູ້ທີ່ມີກິລິຍາມາລະຍາດທີ່ສຸພາບອ່ອນຫວານ, ມີຄວາມຮູ້ຮອບໂຕ ແລະ ມີຄວາມສາມາດໃນການຟ້ອນລຳວົງລາວ ເພື່ອເປັນຕົວແທນໃຫ້ແກ່ເມືອງປາກຊ່ອງ ກໍຄືທິດາກາເຟຊາປະຈຳປີ 2025 ໃນຈຳນວນຫ້ານ້ອງນາງສາວທີ່ຈະໄດ້ເຂົ້າຮັບໃຊ້ໃນງານບຸນກາເຟຊາ ແລະ ຜົນຜະລິດກະສິກຳພູພຽງບໍລິເວນປະຈຳປີ 2025 ຊຶ່ງຜ່ານການປະກວດເນາະ ຜູ້ທີ່ຊະນະເລີດ ແລະ ກໍຊະນະໃຈກຳມະການໄດ້ແກ່ ນາງສາວ ພອນທິບ ພູລະອຽດ ຊຶ່ງວ່າໄດ້ຮັບມົງກຸດພ້ອມດ້ວຍສາຍສະພາຍ ແລະ ເງິນລາງວັນ 2 ລ້ານກີບ. ຮອງຊະນະເລີດໄດ້ແກ່ ນາງສາວ ປາທອງ ແກ້ວຜາສຸກ ໄດ້ຮັບເງິນລາງວັນ 1 ລ້ານກີບ ແລະ ອັນດັບສາມໄດ້ແກ່ ນາງສາວ ວັນວິສາ ພັນທະລາດາ ໄດ້ຮັບເງິນສົດ 1 ລ້ານກີບ. ອັນດັບສີ່ ນາງສາວໄອລັດດາ ໄຊຈະເລີນ ໄດ້ຮັບເງິນສົດ 1 ລ້ານກີບ ແລະ ອັນດັບທີຫ້າໄດ້ແກ່ ນາງສາວ ເກດສະດາ ອ່ອນສີສຸພັນ ໄດ້ຮັບເງິນສົດ 1 ລ້ານກີບ. ໂດຍການມອບຂອງທ່ານ ບຸນລິດ ເທບບຸນສູງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປາກຊ່ອງ ພ້ອມດ້ວຍປະທານຄະນະກຳມະການຈັດງານແຂ່ງຂັນ ແລະ ທ່ານນາງ ແກ້ວດວງໃຈ ຂະຫຍົງໂຄດ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງປາກຊ່ອງ. ນີ້ກໍຄືພາບບັນຍາກາດຂອງການປະກວດດັ່ງກ່າວ. ຂໍຂອບໃຈຂ່າວຈາກ ຂະບວນການຟົດຟື້ນ ຕາມພາບບັນຍາກາດທີ່ທຸກທ່ານກຳລັງຕິດຕາມຮັບຊົມໃນຂະນະນີ້ກັນເລີຍ. ສຳລັບພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ເອີ້ນໄດ້ວ່າໄດ້ສ້າງຂຶ້ນຢ່າງເປັນຂະບວນການຟົດຟື້ນ ແລະ ຍິ່ງໃຫຍ່ ໃນຄັ້ງວັນທີ 5 ທັນວາທີ່ຜ່ານມາ ຢູ່ທີ່ສະໜາມກິລາຫຼັກ 2 ນະຄອນປາກເຊ ໂດຍມີທ່ານ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ, ມີທັງພະອາຈານໃຫຍ່ ມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ພ້ອມດ້ວຍຄະນະສົງ, ອະດີດການນຳຂັ້ນສູງຂອງແຂວງ, ພະນັກງານອາວຸໂສບຳນານ, ອະດີດນັກຮົບປະຕິວັດ, ນັກຮົບແຂ່ງຂັນ, ວີລະຊົນແຫ່ງຊາດ, ອົງການຈັດຕັ້ງມະຫາຊົນ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ກົງສຸນໃຫຍ່ແຫ່ງ ສສ ຫວຽດນາມ ແລະ ກົງສຸນໃຫຍ່ແຫ່ງລາຊະອານາຈັກກຳປູເຈຍ, ມີທັງບັນດາຫົວໜ່ວຍທຸລະກິດ ແລະ ກ້ອນກຳລັງມວນຊົນທີ່ເປັນຕົວແທນໃຫ້ແກ່ປະຊາຊົນບັນດາເຜົ່າຊາວແຂວງຈຳປາສັກ ເຂົ້າຮ່ວມນຳກັນຢ່າງພ້ອມພຽງ. ເຊິ່ງໃນທີ່ນີ້ ໃນພິທີ ທ່ານສະຫາຍ ອະລຸນໄຊ ສຸນທະລາດ ໄດ້ກ່າວຄຳປາໄສ ໂດຍມີເນື້ອໃນສຳຄັນບາງຕອນທີ່ໄດ້ຍົກໃຫ້ເຫັນກ່ອນໜ້ານີ້ 50 ປີ. ຊາດລາວເຮົາເປັນຊາດໜຶ່ງທີ່ມີປະຫວັດສາດ, ມີຄວາມເປັນມາອັນຍາວນານຫຼາຍພັນປີ, ມີມູນເຊື້ອທີ່ສະຫງ່າອົງອາດ ແຫ່ງການຕໍ່ສູ້ຕ້ານການຮຸກຮານຂອງສັດຕູຈາກພາຍນອກ ແລະ ການສ້າງສາພັດທະນາ. ໂດຍສືບທອດມູນເຊື້ອດັ່ງກ່າວນັ້ນ, ປະຊາຊົນລາວບັນດາເຜົ່າພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ສາມັກຄີກັນຕໍ່ສູ້ຢ່າງພິລະອາດຫານ ຕ້ານການຮຸກຮານຂອງພວກລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່, ສາມາດປົດປ່ອຍປະເທດຊາດໄດ້ຢ່າງມີໄຊ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາຂອງປີ 1975 ເຊິ່ງເປັນການໄຂສັງກາດໃໝ່ທີ່ມີອິດສະຫຼະພາບ, ສັນຕິພາບ, ຄວາມເປັນເອກະລາດ, ເປັນເຈົ້າຂອງປະເທດຊາດຢ່າງແທ້ຈິງ. ແລະ ໃນນັ້ນທ່ານຜູ້ຊົມ ໃນພິທີຍັງໄດ້ຮັບຊົມເບິ່ງຂະບວນແຫ່ຂອງນັກກິລາແຂວງຈຳປາສັກທີ່ມີຜົນງານ ຜົນສຳເລັດໃນການເຂົ້າຮ່ວມການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ທີ່ນະຄອນຫຼວງວຽງຈັນ ແລະ ຍັງໄດ້ຊົມເບິ່ງການສະແດງສິລະປະ, ເບິ່ງການຈູດດອກໄມ້ໄຟທີ່ມີແສງສີສວຍງາມອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນກ້ອນກຳລັງມວນຊົນ ພ້ອມກັບບັນດາທ່ານແຂກທີ່ມີກຽດທີ່ວ່າເຂົ້າຮ່ວມຊົມກັບງານສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ຢ່າງເປັນຂະບວນການຟົດຟື້ນທີ່ສະໜາມກິລາຫຼັກ 2 ນະຄອນປາກເຊກັນເອງ. ອະທິການ ແລະ ກິລາເນັ້ນໜັກໃຫ້ບັນດານັກກິລາກອບທີມຊາດລາວ ຈົ່ງພ້ອມກັນເອກອ້າງທະນົງໃຈໃນຄວາມເປັນຊາດລາວ, ພ້ອມກັນສູ້ຊົນສາມາດສ້າງຜົນງານອັນຍິ່ງໃຫຍ່, ຍາດຫຼຽນ ແລະ ຍົກສູງບົດບາດຂອງ ສປປ ລາວ ໃນງານມະຫະກຳກິລາຊີເກມຄັ້ງທີ 33 ທີ່ຈະໄດ້ມີການຈັດຂຶ້ນໃນວັນທີ 9 ທັນວາ ປີ 2025 ທີ່ປະເທດໄທ ຮັບກຽດເປັນເຈົ້າພາບ ເພື່ອເປັນການຕ້ອນຮັບ ແລະ ເປັນຂອງຂວັນອັນລ້ຳຄ່າໃຫ້ກັບພໍ່ແມ່ປະຊາຊົນ ແລະ ກໍເພື່ອເປັນການຄຳນັບ 3 ວັນປະຫວັດສາດຂອງຊາດລາວ ທີ່ກໍຜ່ານພົ້ນໄປເມື່ອບໍ່ດົນມານີ້ຢ່າງສະຫງ່າງາມ. ໃນພິທີພົບປະໂອ້ລົມນັກກິລາກອບລາວ ເພື່ອເປັນກຽດເຂົ້າຮ່ວມກິລາຊີເກມຄັ້ງທີ 33 ທາງກະຊວງສຶກສາທິການ ແລະ ກິລາ ຂ້າງສະໜາມກິລາເຈົ້າອະນຸວົງ ໂດຍໃຫ້ກຽດເຂົ້າຮ່ວມ ແລະ ກໍໂອ້ລົມຂອງທັງທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີທັງທ່ານຮອງສາດສະດາຈານປະລິນຍາເອກ ກອງສີ ແສງມະນີ ປະທານສະຫະພັນກອບແຫ່ງຊາດລາວ ພ້ອມດ້ວຍຄະນະບໍລິຫານງານ, ຄູຝຶກນັກກິລາ, ຜູ້ປົກຄອງນັກກິລາ ກັບສື່ມວນຊົນບາງສ່ວນເຂົ້າຮ່ວມ. ໃນໂອກາດດັ່ງກ່າວ, ທັງທ່ານຮອງສາດສະດາຈານປະລິນຍາເອກ ກອງສີ ແສງມະນີ ໄດ້ມີການລາຍງານກ່ຽວກັບສຳລັບນັກກິລາກອບທີມຊາດລາວ ທີ່ຈະເຂົ້າຮ່ວມການແຂ່ງຂັນມະຫະກຳກິລາຊີເກມຄັ້ງທີ 33 ຮັບກຽດເປັນເຈົ້າພາບຂອງປະເທດໄທ ມາຮອດປັດຈຸບັນແມ່ນມີຄວາມພ້ອມແບບ 100% ທາງດ້ານກຳລັງກາຍ ແລະ ກຳລັງໃຈ ຕະຫຼອດຮອດວັດຖຸອຸປະກອນກໍກຽມພ້ອມແລ້ວ, ຊຶ່ງນັກກິລາກອບກໍໄດ້ຕາງໜ້າໃຫ້ແກ່ປະເທດຊາດຊຸດນີ້ ທີ່ສາມາດຄັດເລືອກໄດ້ຈາກການເຄື່ອນໄຫວຜ່ານມາສາມຄັ້ງ. ນອກນັ້ນກໍຍັງສາມາດຄັດເລືອກນັກຮຽນນັກສຶກສາທີ່ຮຽນກິລາກອບສະເພາະອີກສີ່ຄົນ ທີ່ມາຈາກຕ່າງປະເທດ. ໃນນັ້ນມີລູກຫຼານຂອງຊາວແຂວງຊຽງຂວາງສາມຄົນເປັນເພດຍິງ, ລູກຫຼານຂອງແຂວງຄຳມ່ວນອີກໜຶ່ງຄົນ. ຊຶ່ງໃນວັນທີ 6 ທັນວາ ປີ 2025 ໄດ້ອອກເດີນທາງຈາກທາງຄະນະກຳມະການນຳ ກໍເພື່ອໄປຕິດຕາມການເຄື່ອນໄຫວແຂ່ງຂັນໃນວັນທີ 8 ທັນວາ 2025 ຫວັງຢ່າງຍິ່ງວ່າຈະເປັນການປະກອບສ່ວນສຳຄັນໃນພາລະບົດບາດໃຫ້ຕື່ມດີຂຶ້ນ. ໃນໂອກາດດັ່ງກ່າວ, ທັງທ່ານ ກິ່ງມະໂນ ພົມມະຫາໄຊ ກໍໄດ້ມີການກະຕຸ້ນໃຫ້ທາງຄະນະນຳ, ຄູຝຶກນັກກິລາ ຈົ່ງພ້ອມກັນເອກອ້າງຄວາມທະນົງໃຈໃນຄວາມເປັນລາວ, ໂດຍສະເພາະນັກກິລາຂໍໃຫ້ມີການເຄົາລົບຕໍ່ການຈັດຕັ້ງປະຕິບັດຕາມລະບຽບວິໄນຢ່າງເຂັ້ມງວດ, ເຕົ້າໂຮມຄວາມສາມັກຄີໃຫ້ເປັນປຶກແຜ່ນແໜ້ນໜາ, ມີຄວາມເຊື່ອໝັ້ນຍົກສູງ, ຍຶດຖືຄວາມເປັນສະປິລິດໃນຕົວ, ເສີມຂະຫຍາຍມູນເຊື້ອທາງປະເພນີວັດທະນະທຳຂອງຊາດ ກັບບັນດານັກກິລາຊາດອາຊຽນ. ສະນັ້ນ ຂໍຝາກໄວ້ກັບບັນດາຄະນະນຳ, ຄູຝຶກນັກກິລາກອບໃນຊຸດນີ້ ຈົ່ງພະຍາຍາມເຮັດສຸດຄວາມສາມາດຂອງຕົນ ເພື່ອສ້າງຜົນງານອັນຍິ່ງໃຫຍ່ໃຫ້ຍົກສູງບົດບາດຂອງ ສປປ ລາວ ໃນເວທີກິລາຊີເກມຄັ້ງນີ້ ກໍຄືໃນເວທີພາກພື້ນ ແລະ ສາກົນຢ່າງຍິ່ງ. ຫວັງວ່ານັກກິລາກອບລາວຊຸດນີ້ຈະນຳເອົາຂອງຂວັນອັນລ້ຳຄ່າກັບມາໃຫ້ແກ່ຄົນລາວທັງຊາດ. ສຳລັບພິທີຖະແຫຼງຂ່າວການກະກຽມຄວາມພ້ອມ ແລະ ໂອ້ລົມກັບທັບນັກກິລາລາວ ກຽມເຂົ້າຮ່ວມງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ, ເຊິ່ງຈະໄດ້ຈັດຂຶ້ນໃນວັນທີ 5 ທັນວາ 2025 ຈັດຢູ່ທີ່ຫ້ອງປະຊຸມຄະນະກຳມະການໂອລິມປິກແຫ່ງຊາດລາວ. ໃນການໂອ້ລົມດັ່ງກ່າວ ໃຫ້ກຽດເຂົ້າຮ່ວມໂດຍມີທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທັງເປັນຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ. ພ້ອມນັ້ນຍັງມີຮອງປະທານ ແລະ ເລຂາທິການຄະນະກຳມະການໂອລິມປິກແຫ່ງຊາດລາວ ແລະ ຄະນະນຳກົມກິລາລະດັບສູງ ພ້ອມດ້ວຍຄະນະຄູຝຶກນັກກິລາ ແລະ ຜູ້ໃຫ້ການສະໜັບສະໜູນເຂົ້າຮ່ວມດ້ວຍກັນ. ໃນພິທີຖະແຫຼງຂ່າວດັ່ງກ່າວ, ທ່ານ ສີຈັນ ຈິດຕະປັນຍາ ຫົວໜ້າກົມກິລາລະດັບສູງ ກະຊວງສຶກສາທິການ ແລະ ກິລາ ກໍໄດ້ລາຍງານໃຫ້ຮູ້ວ່າ ໃນການເຂົ້າຮ່ວມງານກິລາຊີເກມຄັ້ງນີ້, ທາງ ສປປ ລາວ ຈະໄດ້ສົ່ງທັບນັກກິລາລາວທັງໝົດ 39 ປະເພດກິລາ, ໃນນັ້ນຈະມີ 19 ປະເພດກິລາໄດ້ນຳໃຊ້ງົບປະມານຂອງລັດຖະບານ ແລະ 20 ປະເພດກິລາແມ່ນກຸ້ມຕົນເອງຮອບດ້ານ. ເຊິ່ງຄະນະກິລາທີມຊາດໄດ້ເຂົ້າສູນຝຶກຊ້ອມກະກຽມໃນເວລາ 120 ວັນ ແລະ ໄດ້ກຳນົດຢູ່ສີ່ຈຸດໃຫຍ່ກໍຄື ສະຖາບັນກິລາກາຍະກຳ ເຂດມະຫາວິທະຍາໄລແຫ່ງຊາດ, ສູນບູໂດເຊັນເຕີ ແລະ ສະໜາມກິລາແຫ່ງຊາດຫຼັກ 16. ນັບມາຮອດປັດຈຸບັນ, ທັບນັກກິລາລາວພ້ອມແລ້ວ 100% ພ້ອມຄາດໝາຍຈະສູ້ຊົນໃຫ້ໄດ້ 3 ຫາ 5 ຫຼຽນຄຳກັບງານຄັ້ງນີ້ນັ້ນເອງ. ເຊິ່ງວ່າໃນໂອກາດດັ່ງກ່າວ, ທ່ານ ກິ່ງມະໂນ ພົມມະຫາໄຊ ກໍໄດ້ເນັ້ນໃຫ້ທາງທັບນັກກິລາທີມຊາດລາວ ຈົ່ງເອົາໃຈໃສ່ປະຕິບັດຕາມກົດລະບຽບກະຕິກາທີ່ຄູຝຶກວາງໄວ້. ທຸກຄົນຕ້ອງຮູ້ໄດ້ ຮູ້ເສຍ ແລະ ຮູ້ໃຫ້ອະໄພ, ເຄົາລົບກົດກະຕິກາການແຂ່ງຂັນ, ມີໄມຕີຈິດມິດຕະພາບ, ແລກປ່ຽນບົດຮຽນເຊິ່ງກັນແລະກັນ, ພ້ອມທັງເປັນທູດປະຊາຊົນ ໂຄສະນາເຜີຍແຜ່ວັດທະນະທຳລາວ ສູ່ບັນດານັກກິລາຈາກປະເທດຕ່າງໆ ແລະ ພ້ອມກັນສູ້ຊົນຍາດຫຼຽນລາງວັນຕາມທີ່ຄະນະນຳໄດ້ຕັ້ງເປົ້າໝາຍໄວ້, ສ້າງກຽດຊື່ສຽງໃຫ້ແກ່ຕົນ, ຄອບຄົວ ແລະ ປະເທດຊາດລາວເຮົາກັນອີກດ້ວຍ. ເຊິ່ງວ່າໃນພິທີດັ່ງກ່າວນີ້ກໍຍັງໄດ້ມີເປັນພິທີມອບຮັບການສະໜັບສະໜູນຈາກທາງບໍລິສັດຫຸ້ນສ່ວນ ໂດເນັກ ກຣຸບ ຈາກທາງ ສສ ຫວຽດນາມ ໃຫ້ການອຸປະຖຳຊຸດກິລາເຂົ້າຮ່ວມງານກິລາຊີເກມຄັ້ງທີ 33 ເປັນມູນຄ່າ 96,804 ໂດລາສະຫະລັດ ຫຼື ປະມານ 2 ຕື້ກວ່າກີບ. ພ້ອມນັ້ນຍັງມີທາງບໍລິສັດເບຍລາວຈຳກັດ ອຸປະຖຳເປັນເງິນລາງວັນ, ຫຼຽນຄຳ ແລະ ຜະລິດຕະພັນເຄື່ອງດື່ມ ມູນຄ່າ 304,600,000 ກີບ ແລະ ບໍລິສັດລາວໂທລະຄົມມະນາຄົມມະຫາຊົນ ກໍໄດ້ໃຫ້ການອຸປະຖຳເງິນຫຼຽນຄຳ ກໍຄືໃຫ້ການອຸປະຖຳເງິນຫຼຽນລາງວັນ ຄາດຄະເນມູນຄ່າແມ່ນ 905 ລ້ານກີບນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນພິທີຂອງການຖະແຫຼງຂ່າວໃນການກະກຽມຄວາມພ້ອມທີ່ຈະສົ່ງທັບນັກກິລາລາວ. ທ່ານ ດວງຕາ ໄຊວຸດ ປະທານຄະນະກຳມະການປົກຄອງຂອງແຂວງ, ປະທານຈັດງານມະຫະກຳບຸນຊ້າງປະຈຳປີ 2026 ໄດ້ມີການຖະແຫຼງຂ່າວຕໍ່ສື່ມວນຊົນຂອງແຂວງໄຊຍະບູລີ ໃນວັນທີ 6 ທັນວາ ປີ 2025 ນີ້ ບອກໃຫ້ຮູ້ວ່າ ແຂວງໄຊຍະບູລີເປັນແຂວງໜຶ່ງທີ່ມີປະຊາກອນຊ້າງຫຼາຍທີ່ສຸດ ຖ້າທຽບໃສ່ແຂວງອື່ນໆໃນ ສປປ ລາວ ແລະ ໄດ້ມີການຈັດງານມະຫະກຳບຸນຊ້າງທີ່ຜ່ານມາແລ້ວ 18 ຄັ້ງ. ຈຸດປະສົງກໍເພື່ອເປັນການອະນຸລັກຮັກສາຊ້າງບໍ່ໃຫ້ສູນພັນ, ເພາະວ່າຊ້າງເປັນມູນມໍລະດົກຂອງຊາດ ແລະ ທັງເປັນການສືບຕໍ່ໃນການປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ວິຖີຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ທີ່ຕິດພັນກັບຊ້າງມາຕັ້ງແຕ່ອະດີດ. ເຮັດໃຫ້ການຍືນຍົງຄົງຕົວ ແລະ ການຢູ່ກັບປະຊາຊົນບັນດາເຜົ່າ, ໂດຍສະເພາະພໍ່ແມ່ປະຊາຊົນແຂວງໄຊຍະບູລີ, ທັງເປັນການໂຄສະນາດຶງດູດນັກທ່ອງທ່ຽວທັງພາຍໃນ ແລະ ກະຕ່າງປະເທດ ໃຫ້ເຂົ້າມາທ່ຽວ ສປປ ລາວ ກໍຄືແຂວງໄຊຍະບູລີໃຫ້ຫຼາຍຂຶ້ນ. ຊຶ່ງການຈັດມະຫະກຳບຸນຊ້າງໃນປີນີ້ ແມ່ນຈະມີການກຳນົດເອົາໃນລະຫວ່າງວັນທີ 9 ຫາວັນທີ 16 ກຸມພາ ປີ 2025 ໂດຍການຮ່ວມມືລະຫວ່າງຄະນະອຳນາດການປົກຄອງຂອງແຂວງ ແລະ ສະມາຄົມນັກທຸລະກິດຊາວໜຸ່ມຂອງແຂວງໄຊຍະບູລີ ຮ່ວມກັນຈັດງານມະຫະກຳບຸນຊ້າງເປັນປີທີ 3. ສຳລັບການຈັດງານບຸນມະຫະກຳບຸນຊ້າງແຂວງໄຊຍະບູລີປີ 2026 ນີ້ ຖືວ່າເປັນຄັ້ງທີ 19 ມີຊ້າງເຂົ້າຮ່ວມ 50 ໂຕ ຕາມຈຳນວນປີ ຄົບຮອບການສະເຫຼີມສະຫຼອງວັນຊາດຂອງ ສປປ ລາວ ຄົບຮອບ 50 ປີ. ຊຶ່ງໃນງານຈະມີກິດຈະກຳຕ່າງໆ ກໍຄື ວັນທີ 10 ກຸມພາ ປີ 2026 ຕອນເຊົ້າ ຈະມີການແຂ່ງຂັນແລ່ນມິນິມາລາທອນ, ເຮັດພິທີຄອບຄວາຍ, ບໍລິການຂີ່ຊ້າງທົ່ວໄປ. ຕອນແລງຈະມີພິທີເປີດງານຕະຫຼາດນັດວາງສະແດງສິນຄ້າທັງພາຍໃນ ແລະ ກະຕ່າງປະເທດ. ຕອນຄ່ຳຊົມການສະແດງສິລະປະວັນນະຄະດີ. ວັນທີ 11 ແລະ ກະວັນທີ 12 ກຸມພາ ປີ 2026 ເປັນການຝຶກຊ້ອມໃຫຍ່ຂອງຂະບວນຂອງຊ້າງ, ກ້ອນກຳລັງຂອງແປດເຜົ່າ, ກ້ອນກຳລັງຂອງແຕ່ລະເມືອງ, ກ້ອນກຳລັງການສະແດງໃນພິທີເປີດ. ຕອນຄ່ຳຈະມີການປະກວດສາວງາມທິດາບຸນຊ້າງປະຈຳປີ ແລະ ໃນຕອນເຊົ້າຂອງວັນທີ 13 ກຸມພາ ປີ 2026 ຈະມີການຕັກບາດອຸທິດສ່ວນກຸສົນໃຫ້ຊ້າງ ແລະ ກະຄວານຊ້າງ, ກວດກາຄວາມພ້ອມໃນດ້ານການເປີດງານຢ່າງເປັນທາງການ. ໃນວັນທີ 14 ກຸມພາ ເປັນມື້ເປີດງານມະຫະກຳບຸນຊ້າງປະຈຳປີ 2026 ຢ່າງເປັນທາງການ ແລະ ຈະມີການຊົມການສະແດງກາຍະສິນຈາກສູນກາງ. ວັນທີ 15 ກຸມພາ 2026 ຈະມີບໍລິການຂີ່ຊ້າງຊົມເມືອງ, ທ່ຽວຊົມການສະແດງຂອງຊ້າງ, ບັນດາກິດຈະກຳໃນງານບຸນ. ໃນຕອນຄ່ຳຈະມີການສະແດງມິນິຄອນເສີດ ແລະ ໃນວັນທີ 16 ກຸມພາ ແມ່ນຈະມີພິທີມອບລາງວັນຕ່າງໆໃຫ້ຊ້າງ ແລະ ກະກ້ອນກຳລັງຂະບວນຄອນເສີດຂອງແຕ່ລະເມືອງ. ສຳລັບກິດຈະກຳທາງດ້ານການທ່ອງທ່ຽວ ມີກິດຈະກຳທີ່ສະແດງຂອງຊ້າງ 15 ລາຍການ ຢູ່ພາຍໃນຕົວເມືອງຂອງແຂວງໄຊຍະບູລີ, ກໍມີສະຖານທີ່ສັກກາລະບູຊາ ເປັນຕົ້ນແມ່ນວັດສີບຸນເຮືອງ ບ້ານໃຫຍ່ ທີ່ໄດ້ມີການປະກາດເປັນມໍລະດົກທ້ອງຖິ່ນຂອງແຂວງ. ນອກນັ້ນຍັງມີສະຖານທີ່ກາບໄຫວ້ບູຊາຫໍຫຼັກເມືອງ ແລະ ກະວັດພູທອກ. ສ່ວນສະຖານທີ່ບໍລິການທ່ອງທ່ຽວກໍມີສູນອະນຸລັກຊ້າງພູແຄນ, ສູນອະນຸລັກຊ້າງ ຊ້າງລາວ, ອ່າງນ້ຳຕຽນ ແລະ ສວນສາທາລະນະລາວຍີ່ປຸ່ນໃຫ້ທ່ຽວຊົມ. ໃນການຈັດງານມະຫະກຳບຸນຊ້າງປີ 2026 ແຂວງໄຊຍະບູລີ, ພວກເຮົາກໍໄດ້ມີການຝຶກອົບຮົມໃຫ້ນັກທຸລະກິດ ແລະ ຜູ້ປະກອບການ ເພື່ອປັບປຸງຄຸນນະພາບການບໍລິການໃຫ້ດີຂຶ້ນ, ບໍ່ວ່າຈະເປັນຮ້ານອາຫານ, ບ່ອນພັກເຊົາ ແລະ ສະຖານທີ່ບໍລິການຕ່າງໆ ໃຫ້ມີຄວາມສະອາດປອດໄພ. ຄຽງຄູ່ກັນນັ້ນ, ກໍໄດ້ມີການຄວບຄຸມລາຄາສິນຄ້າໃຫ້ສົມເຫດສົມຜົນ ເພື່ອຕອບສະໜອງຄວາມປະທັບໃຈໃຫ້ແກ່ແຂກ, ນັກທ່ອງທ່ຽວທີ່ຈະທ່ຽວຊົມງານມະຫະກຳກິລາ ຫຼືວ່າງານບຸນຊ້າງຂອງພວກເຮົາໃນຄັ້ງນີ້. ຊຶ່ງບັນດາທ່ານຈະໄດ້ຮັບຮູ້ຂໍ້ມູນຂ່າວສານດັ່ງກ່າວຜ່ານທາງເຟສບຸກເພຈລາວສະຕາ, ໂທລະພາບນະຄອນຫຼວງ, ເຟສບຸກໂທລະໂຄ່ງ, ເຟສບຸກວຽງຈັນທາມ ແລະ ນິວຢອກ.